ຣີວິວນັດໂຕະ EP 2 ມາຣູມິຍະ. ເຮົາຈະມາເລີ່ມຈາກໂຕນີ້ກ່ອນ. ໂຕນີ້ກໍຍັງບໍ່ເຄີຍກິນ. ຖົ່ວຂ້ອນຂ້າງເມັດໃຫຍ່. ເຮົາຈະມາຊີມຖົ່ວກ່ອນຄືເກົ່າ. ຍືດ ຂ້ອນຂ້າງຍືດ. ຖົ່ວຂ້ອນຂ້າງເຟີມ ແລ້ວກະຮູ້ສຶກວ່າບໍ່ຄ່ອຍຂົມເນາະ ບໍ່ຄ່ອຍມີຄວາມຕິດຂົມ. ກຳລັງມັນໆແຊບໆເລີຍ ແຕ່ວ່າຖົ່ວນີ້ຈະມີຄວາມແໜ້ນ ແລ້ວກະເຟີມເຕີບ. ອັນນີ້ແມ່ນຊອດ. ອັນນີ້ຂໍຢອດໜ້ອຍໜຶ່ງກ່ອນ ເພາະວ່າບໍ່ຮູ້ວ່າມັນຈະຫວານ ຫຼືວ່າຈະເຄັມແນວໃດເນາະ ແຕ່ວ່າຊິລອງຢອດ. ຊອສມັນຈະເປັນໜຽວໆໜ້ອຍໜຶ່ງອະ. ສຳລັບໂຕນີ້ເນາະ ແມ່ນຖົ່ວບໍ່ຄ່ອຍຕິດຂົມ beginner friendly ເນາະ ຫຼືວ່າໃຜທີ່ຢາກລອງກິນ ຫຼືວ່າເລີ່ມກິນເນາະ ແມ່ນກິນໂຕນີ້ໄດ້ຄືກັນ. ແລ້ວກະຊອສເນາະ ຈະອອກຫວານໆ ຫວານໆເຄັມໆ. ກິ່ນຂອງຖົ່ວແມ່ນບໍ່ໄດ້ແຮງຫຼາຍເນາະ ບໍ່ໄດ້ອອກກິ່ນຖົ່ວມາກຫຼາຍ ສະນັ້ນຕຳກັນໄດ້ເນາະ. ໂອເຄ ມາຮອດໂຕນີ້ເນາະ. ອັນນີ້ຈະແມ່ນນ້ອງແບຣນດຽວກັນເນາະ ມາຣູມິຍະ ແຕ່ວ່າໂຕນີ້ຈະເປັນໂອຊິໂອນັດໂຕະ ຮິກິວາຣິເນາະ. ໂຕນີ້ຮູ້ສຶກວ່າຈະເປັນຮິກິວາຣິ ຈະເປັນຖົ່ວບົດລະອຽດ ຫຼືວ່າເປັນຖົ່ວແບບເມັດນ້ອຍໆ ແບບເມັດສັບຫັ້ນນະ. ຈະມາແບບແພັກເກດຈິ້ງຄືກັນເນາະ. ໄດ້ຊອສຫໍ່ດຽວຄືກັນ ບໍ່ມີມັສຕາດເດີ ໜ້າຈະມີແຕ່ໂຊຍຸ. ຖືວ່າໂອເຄເລີຍນະທຸກຄົນ. ໂຕແບບເມັດບົດໂຕນີ້ເນາະ ກໍໂອເຄຄືກັນ. ຄວາມຂົມເນາະ ແມ່ນແທບທີ່ຈະບໍ່ມີເລີຍ. ເມັດຖົ່ວເນາະ ເຮົາເຄີຍກິນຂອງອີກແບຣນໜຶ່ງເນາະ ແຕ່ວ່າເປັນເມັດບົດຈັ່ງຊີ້ແຫຼະ ເມັດລະອຽດແບບນີ້ແຫຼະ ແຕ່ວ່າຮູ້ສຶກວ່າຈະແຂງກວ່າ. ແຕ່ວ່າມາຮອດໂຕນີ້ເນາະ ເຮົາຮູ້ສຶກວ່າມັນບໍ່ແຂງເລີຍ. ແບບເບິ່ງສີ ເບິ່ງ texture ມັນແລ້ວ ເບິ່ງຄືວ່າມັນຊິແຂງເນາະທຸກຄົນ. ແຕ່ວ່າແບບເວລາທີ່ເຮົາກິນເຂົ້າໄປແທ້ໆນະ ມັນບໍ່ໄດ້ແຂງ ແລ້ວກໍກິນງ່າຍ ບໍ່ຈຳເປັນຕ້ອງໃສ່ມັສຕາດເນາະ. ກໍຖືວ່າເປັນອີກແບຣນໜຶ່ງທີ່ວ່າແນະນຳເລີຍສຳລັບໃຜທີ່ວ່າຢາກລອງ. ແລະເມັດຖົ່ວຂອງໂຕນີ້ເນາະ ກໍຮູ້ສຶກວ່າຈະເປັນເມັດລະອຽດ ແລະສີອ່ອນ ສີອ່ອນກວ່າໂຕເມື່ອກີ້ນີ້. ດຽວຊິປຽບທຽບໃຫ້ເບິ່ງ. ອັນນີ້ແມ່ນແບຣນດຽວກັນເນາະທຸກຄົນ ເປັນແບຣນດຽວກັນ ແຕ່ວ່າແບບນີ້ ແບບເປັນເມັດນີ້ຈະສີເຂັ້ມກວ່າ ລະແບບເປັນເມັດບົດນີ້ຈະສີອ່ອນກວ່າ. ເມັດໂຕນີ້ຫັ້ນນະ ພັດມີຄວາມເຟີມ ຄວາມແໜ້ນກວ່າ ແລ້ວໂຕນີ້ຫັ້ນນະ ພັດມີຄວາມເຟີມທີ່ວ່າແບບໜ້ອຍລົງ ແບບວ່າ ຄວາມໝາຍວ່າມີຄວາມອ່ອນກວ່າໜ້ອຍໜຶ່ງຫັ້ນນະ. ໂຕນີ້ ໂອເຄ ສຳລັບວິດີໂອນີ້ກໍຈະເປັນປະມານນີ້ເນາະທຸກຄົນ. ກໍຈະມີຢູ່ສອງແບຣນເນາະ ສຳລັບນັດໂຕະຂອງມາຣູມິຍະ. ຖ້າວ່າທຸກຄົນຢາກລອງຊີມໂຕໃດກໍໄປຕຳກັນໄດ້ເນາະ. ພິກັດຂອງໂຕນີ້ກະຊື້ຢູ່ຣິມປິງ ຫຼືວ່າວິວມໍຄືເກົ່າເນາະ. ລ່າສຸດຮູ້ສຶກວ່ານ້ອງຈະຢູ່ໃນເຣນຈ໌ລາຄາປະມານແພັກໜຶ່ງມີສາມກ່ອງ ແບບນີ້ສາມກ່ອງເນາະ ກະລາຄາຢູ່ທີ່ 50 ປາຍພັນ ບໍ່ເກີນ 60 ພັນເນາະ. ກະລອງໄປເບິ່ງກັນໄດ້ ແລ້ວເຂົາຈະເອົາແບຣນອື່ນໆເນາະ ມາລອງໃຫ້ເບິ່ງອີກໃນວິດີໂອຕໍ່ໄປນະທຸກຄົນ. ຕິດຕາມກັນເນາະ ແລ້ວກະຖ້າມີຄຳຖາມອີ່ຫຍັງກະຄອມເມັນລົງມາໄດ້ເລີຍເນາະ ແລ້ວກະມາລົມກັນທຸກຄົນ. Enjoy ນັດໂຕະ ບາຍບາຍ.